ສິ່ງທີ່ທ່ານຈະໄດ້ເຫັນໃນຕໍ່ໄປນີ້ ຄືເລື່ອງຈິງຈາກເດັກຍິງຜູ້ວິເສດຄົນໜຶ່ງທີ່ສາມາດຖອດຈິດໄດ້. ເຂົາຜູ້ນີ້ມີຊື່ວ່າເດັກຍິງທຽນໄສ. ນາງສາມາດຖອດຈິດຕິດຕາມພະອາຈານຈີ້ກົງໄປເບິ່ງເລື່ອງລາວທີ່ເກີດຂຶ້ນໃນອະນາຄົດ. ນັ້ນກໍຄື ວັນມະຫາວິປະໂຍກ 7/7/49 ວັນໂລກາວິນາດໂລກ. ເດັກຍິງຜູ້ວິເສດຄົນນີ້ເລົ່າໃຫ້ຟັງວ່າ ກ່ອນໜ້າທີ່ຈະເກີດເຫດການ 7/7/49 ຟ້າດິນມືດມິດ. ສອງສາມວັນກ່ອນໜ້ານັ້ນ, ບັນຍາກາດຂອງໂລກເບິ່ງແລ້ວງຽບສະຫງົບໄປທົ່ວ, ຄືກັນກັບບໍ່ມີຫຍັງເກີດຂຶ້ນ. ແຕ່ຄວາມງຽບສະຫງັດນັ້ນ ກ່ອນທີ່ພາຍຸຝົນຈະກະໜ່ຳ ມັກຈະເປັນຄວາມງຽບທີ່ເປັນຕາຢ້ານສະເໝີ. ແລ້ວທັນໃດນັ້ນ, ທ້ອງຟ້າກໍປ່ຽນສີ ຈາກຟ້າສະຫວ່າງ ກາຍເປັນສີແດງສານ ແລະ ກາຍເປັນສີເທົາຂາວ ຈົນກະທັ່ງມືດມິດລົງ. ລາວໄດ້ເຫັນນິວເຄຍລະເບີດຂຶ້ນລູກໜຶ່ງ ຢູ່ທີ່ເມືອງເມືອງໜຶ່ງ. ຫົວລະເບີດເກີດເປວເປັນໄຟ, ແສງສະຫວ່າງອັນແຮງພຸ່ງຂຶ້ນ. ແລ້ວທັນໃດນັ້ນ, ມັນກໍທຳລາຍລ້າງສິ່ງປູກສ້າງທຸກຢ່າງໝົດລົງພາຍໃນຊົ່ວພິບຕາດຽວ, ພ້ອມກັບສຽງດັງກຳປະນາດ ແລະ ແຮງສະເທືອນຢ່າງຮຸນແຮງຈາກລະເບີດ. ຄວາມກົດດັນຂອງອາກາດປ່ຽນແປງທັນທີ, ຄົນ ແລະ ສັດທັງຫຼາຍບາດເຈັບ ແລະ ລົ້ມຕາຍຈຳນວນນັບບໍ່ຖ້ວນ. ທຸກຫົນທຸກແຫ່ງເຫັນແຕ່ພາບອະນາຖາ, ກຸ່ມຄວັນທີ່ເໝືອນເມກສີດຳ ຂະຫຍາຍໂຕຂຶ້ນສູ່ທ້ອງຟ້າສີດຳມືດມິດ. ມີກິ່ນເໝັນຢ່າງຮ້າຍກາດ. ອາກາດໃນຂະນະນັ້ນໃຫ້ຄວາມຮູ້ສຶກອຶດອັດ, ປຽບສະເໝືອນກຳລັງຈະຂາດໃຈຕາຍ. ສ່ວນກຳມັນຕະພາບລັງສີນັ້ນ ຄອບຄຸມໄປໄກເຖິງຫຼາຍຮ້ອຍກິໂລ. ຄົນທີ່ບໍ່ຕາຍດ້ວຍໄຟ ແລະ ແສງຈາກແຮງລະເບີດ ກໍແລ່ນກັນກະວົນກະວາຍ, ກະເຈິດກະເຈິງ. ມີສຽງຮ້ອງ ພໍ່! ພໍ່! ແມ່! ແມ່! ກຣີດຮ້ອງກ້ອງຟ້າ. ເຫັນແລ້ວໜ້າສະເທືອນ. ທ້ອງຟ້າປ່ຽນເປັນສີດຳມືດ, ແມ້ແຕ່ນິ້ວມື, ຝ່າມືຕົນເອງຍັງບໍ່ສາມາດເບິ່ງເຫັນໄດ້. ຄົນທີ່ຢືນຢູ່ຕໍ່ໜ້າກໍເບິ່ງບໍ່ເຫັນກັນ. ພະອາຈານຈີ້ກົງບອກກັບເດັກຍິງຄົນນີ້ວ່າ ນີ້ຄືເຫດການ 7/7/49 ວັນ, ວັນໂລກາວິນາດໂລກ, ລັດຕິການທີ່ມືດມິດມາສູ່ໂລກ 49 ວັນ, ເວລາອັນໜ້າສະພຶ້ງກົວໄດ້ເລີ່ມຕົ້ນຂຶ້ນແລ້ວ. ທັນໃດນັ້ນກໍເຫັນອີກພາບ ຄືລົມມະຫາປະໄລໂຫມມາທັງສີ່ທິດພ້ອມກັນ. ຕຶກໃຫຍ່ໆທີ່ຍັງບໍ່ທັນໄດ້ພັງທະລາຍທ່າມກາງແຮງລະເບີດນັ້ນ, ຕອນນັ້ນກໍຖືກຄື້ນລົມພັດກະໜ່ຳມາທັງໝົດ, ສຽງດັງສະໜັ່ນຫວັ່ນໄຫວ, ແມ້ແຕ່ຕົ້ນໄມ້ໃຫຍ່ມະຫຶມາຂະໜາດ 10 ຄົນໂອບຮອບໄດ້ ກໍຖອນຮາກຖອນໂຄມ ລົ້ມລະເນລະນາດ. ທຸກຢ່າງທີ່ຜ່ານເຂົ້າມາໃນສາຍຕາ ລ້ວນເປັນສະພາບໜ້າເວທະນາຍິ່ງນັກ. ໃນທັນໃດນັ້ນ, ສາວນ້ອຍມະຫັດສະຈັນກໍໄດ້ເຫັນອີກພາບໜຶ່ງ ໃນໝູ່ບ້ານແຫ່ງໜຶ່ງ ໃຈກາງເປັນພຸດທະສະຖານທຳ, ບ້ານເຮືອນຢູ່ໃນລັດສະໝີໂດຍຮອບຫຼາຍຮ້ອຍແມັດ ຖືກຫຸ້ມຫໍ່ດ້ວຍແສງລັດສະໝີສີມ່ວງແບບເຮືອງລອງ. ຜູ້ຄົນທີ່ອາໄສໃນພຸດທະສະຖານ ແລະ ພາຍໃຕ້ການຫໍ່ຫຸ້ມຂອງແສງສີມ່ວງນັ້ນ ພົ້ນໄພໂດຍທົ່ວກັນ. ສຳລັບບຸກຄົນທີ່ມີຈິດໃຈດີງາມ, ສິ່ງສັກສິດຈະດົນບັນດານໃຈໃຫ້ເຂົາແລ່ນເຂົ້າໄປມາຫຼົບໄພທີ່ພຸດທະສະຖານດ້ວຍ. ໂລກພາຍນອກສະຖານທຳນັ້ນມືດມິດໄປທົ່ວ, ບໍ່ມີແສງສະຫວ່າງຈາກໄຟຟ້າ ຫຼື ດວງໄຟສິ່ງໃດເລີຍ. ສາຍຟ້າແລບ ຟ້າຜ່າ ພ້ອມກັບຟ້າຄະນອງ ມີຢົດນ້ຳສີແດງໆ ຄືກັນກັບເມັດສາຍຝົນ ແຕ່ບໍ່ແມ່ນສາຍຝົນ ໂຫ່ລົງມາຈາກຟ້າ ແຕ່ລະຢົດມີນ້ຳໜັກຄືເສດແກ້ວ ກິ່ນເໝັນອຽນຈັດ ຄືກັນກັບຢາພິດຮ້າຍແຮງ. ມັນທະລຸຜ່ານຫີນ ຜ່ານປູນ ຜ່ານເຫຼັກກ້າ ແລະ ທຸກຢ່າງ. ແຕ່ທີ່ໜ້າອັດສະຈັນ ຄືເມື່ອມັນຢົດລົງມາເທິງລັດສະໝີສີມ່ວງທີ່ປົກປ້ອງພຸດທະສະຖານທຳ, ມັນຈະຫາຍໂຕໄປຈົນໝົດສິ້ນ. ໃນຕຳໜັກພະມີພຸດທະປະທີບສາມດວງ ເທິງໂຕະພະບູຊາ ສາດສ່ອງປະກາຍໄຟຢູ່ສະເໝີ ສະຫວ່າງໄສວ. ທັນໃດນັ້ນ ລາວກໍໄດ້ເຫັນອີກພາບໜຶ່ງ, ແຜ່ນດິນໄຫວແຍກອອກຈາກກັນ ເປັນຮ່ອງເລິກໃຫຍ່ໄປທົ່ວພື້ນແຜ່ນດິນ. ຜີນະລົກທັງຫຼາຍກູກັນອອກມາຈາກຮອຍແຍກເຫຼົ່ານັ້ນ. ມະນຸດກະຕືລືລົ້ນແລ່ນແບບກະຫາຍ, ເພາະວິນຍານເຫັນສັດຕູຄູ່ອາຄາດລູກໜີ້ໃນຊາດກ່ອນ ກໍກະຊຸດກະຊາກລົງໄປໃນໃຕ້ດິນ ໂດຍບໍ່ມີການຕໍ່ວ່າໃດໆທັງສິ້ນ. ເປັນພາວະທີ່ຄ່ຳຄວນ ໜ້າສະຫຍົດສະຫຍອງຍິ່ງນັກ. ພະອາຈານຈີກົງອະທິບາຍໃຫ້ເດັກຍິງຟັງວ່າ ນີ້ຄືການຫັກລ້າງບັນຊີຄັ້ງໃຫຍ່ໃນຮອບ 60,000 ປີທີ່ຜ່ານມາ. ທັນໃດນັ້ນກໍແນມໄປເຫັນສະຖານທີ່ແຫ່ງໜຶ່ງທີ່ຫໍ່ຫຸ້ມດ້ວຍແສງສີມ່ວງເຊັ່ນດຽວກັນ, ແຜ່ລັດສະໝີຮອບວົງຂ້ອນຂ້າງມົວໝອງ ຄືຖ້ຳ ແລະ ຄືບ້ານເກົ່າ, ບໍ່ມີແທ່ນບູຊາ. ມຸມໜຶ່ງໃນບໍລິເວນນັ້ນ ມີໄຫວາງລຽງລາຍຢູ່ຫຼາຍໄຫ, ໄຫທຸກໃບມີຟອງເໝືອນນ້ຳ ແລະ ເໝືອນນ້ຳຜຸດຈົນລົ້ນອອກມາ. ຟອງເຫຼົ່ານັ້ນມີສີແດງເປັນເຫື່ອໆ, ໃຫ້ຄວາມຮູ້ສຶກແບບແນມແລ້ວບໍ່ສະບາຍໃຈ. ຝາຜະໜັງຕິດຍັນເຕັມໄປໝົດ, ເບິ່ງແລ້ວອຶມຄຶມເປັນຕາຢ້ານ. ພະອາຈານຈີກົງກ່າວວ່າ ນີ້ຄືເມືອງໃນມ່ານເມກຈອມປອມ, ເປັນຖ້ຳມານທີ່ປີສາດມານຮ້າຍຈຳແລງໄວ້ ເພື່ອທີ່ຈະລໍ້ໃຈຄົນໂລບໃຫ້ຫຼົງເຂົ້າໄປຕິດກັບ. ທັນໃດນັ້ນ ລາວກໍໄດ້ເຫັນພະສີອານປອມລອຍລົງມາຈາກຟາກຟ້າ, ຫົວເລາະດັງໆ, ຮຽກຮ້ອງຜູ້ບຳເພັນອະນຸດຕະລະທຳ ແລະ ຄົນທັງຫຼາຍທີ່ຍັງບໍ່ທັນໄດ້ໄປຫຼົບໄພໃນພຸດທະສະຖານທີ່ແທ້ຈິງ, ຮ້ອງບອກວ່າ ມາ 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 ໃຫ້ຕິດຕາມເຮົາມາ. ເຈົ້າຈະຫຼົບລ່ຽງໄພພິບັດໄດ້, ອີກທັງສະແດງປາຕິຫານໃຫ້ແສງສີມ່ວງທີ່ຫໍ່ຫຸ້ມຜູ້ຄົນໃຫ້ພົ້ນຈາກການທຳລາຍຂອງຝົນພິດໄປໄດ້ ແລະ ຍັງຮຽກຮ້ອງຜູ້ບຳເພັນ, ຮ້ອງຫາຜູ້ບຳເພັນ, ເອີ້ນຫາຜູ້ບຳເພັນທີ່ຫຼົບຢູ່ໃນພຸດທະສະຖານທຳແທ້ໃຫ້ອອກມາ, ບອກວ່າ ຮີບມາ, ຮີບມາ, ມາຫາຂ້ອຍ, ຈະຍົກລະດັບ ແລະ ມອບຕຳແໜ່ງງານທຳຊັ້ນສູງໃຫ້. ຫາກຜູ້ໃດຫຼົງຕາມໄປໃນຄັ້ງນີ້, ຈະບໍ່ມີວັນໄດ້ຜຸດໄດ້ເກີດອີກຕໍ່ໄປ. ໂດຍຄວາມຈິງແລ້ວ, ຄົນທີ່ເຂົ້າສູ່ພຸດທະສະຖານທຳແທ້, ໄພພິບັດບໍ່ອາດທຳລາຍລ້າງໄດ້ເລີຍ. ເມື່ອເຖິງເວລານັ້ນ, ຄົນທີ່ບຳເພັນທຳຈົ່ງລະມັດລະວັງໂຕໃຫ້ຮອບຄອບ. ຫຼັງຈາກ 49 ວັນອັນມືດມິດຜ່ານພົ້ນໄປແລ້ວ, ໂລກຍັງບໍ່ທັນໄດ້ແຈ້ງສະຫວ່າງທັນທີ, ແຕ່ຄ່ອຍໆສະຫວ່າງຂຶ້ນເທື່ອລະໜ້ອຍ. ເຫັນສົບເກື່ອນກ້ານກອງພະເນີນເທີນທຶກ, ມີແຕ່ຫົວຂາດ, ແຂນຂາດ, ຂາຂາດ ຫຼື ໂຕຂາດເປັນທ່ອນ, ຈົນແທບຈະບໍ່ມີສົບເຕັມຮ່າງກາຍເລີຍ. ເລືອດສີດຳຄ້ຳນອງໄຫຼມາລວມກັນ ຈົນເໝືອນແມ່ນ້ຳເລືອດກິ່ນເໝັນຄາວຄະຄຸ້ງໄປທົ່ວ ຈົນອາຈຽນ. ບອກໄດ້ເລີຍວ່າມັນຄືນະລົກໃນເມືອງມະນຸດແທ້ໆ.